ສະບາຍດີບັນດາທ່ານພໍ່ແມ່ພີ່ນ້ອງຊາວແຂວງຈຳປາສັກ ກໍຄືປະຊາຊົນທົ່ວປະເທດ. ຂ້າພະເຈົ້າຊື່ ໄຊລືສາ ພູຍະວົງ ເປັນເລຂາຄະນະພັກຮາກຖານທະນາຄານແຫ່ງ ສປປ ລາວ ປະຈຳແຂວງຈຳປາສັກ ແລະ ເປັນຫົວໜ້າທະນາຄານແຫ່ງ ສປປ ລາວ ພາກໃຕ້ ສຳນັກງານຕັ້ງຢູ່ແຂວງຈຳປາສັກ ເປັນຜູ້ສະໝັກໝາຍເລກ 18 ເນາະ ເຂດເລືອກຕັ້ງທີ 15 ແຂວງຈຳປາສັກເນາະ. ລະດັບສາມັນສຶກສາແມ່ນຈົບອຸດົມເນາະ, ລະດັບວິຊາສະເພາະແມ່ນຈົບກົດໝາຍຊັ້ນສູງ, ຈົບພາສາສາດປະລິນຍາຕີ ແລະ ຈົບບໍລິຫານເສດຖະກິດຂອງລັດປະລິນຍາໂທ, ລະດັບທິດສະດີການເມືອງແມ່ນຈົບຊັ້ນສູງ ລະບົບກໍ່ສ້າງ ແລ້ວກໍເຄີຍມີຕຳແໜ່ງຂັ້ນບໍລິຫານ ແຕ່ຂັ້ນຮອງຫົວໜ້າກົມ ກໍຄືຮອງຫົວໜ້າອົງການ, ເຄີຍເປັນຮອງຫົວໜ້າທະນາຄານແຫ່ງ ສປປ ລາວ ປະຈຳພາກໃຕ້, ເປັນຫົວໜ້າກົມນິຕິກຳ ແລະ ປັດຈຸບັນເປັນຫົວໜ້າທະນາຄານ ສປປ ລາວ ປະຈຳພາກໃຕ້ ເຊິ່ງວ່າມີຕຳແໜ່ງບໍລິຫານປະເພດ 2. ເພື່ອໃຫ້ບັນດາທ່ານເຂົ້າໃຈ ເພາະວ່າຫຼາຍໆທ່ານກໍຍັງບໍ່ທັນຮູ້ວ່າທະນາຄານແຫ່ງ ສປປ ລາວ ນີ້ແມ່ນຫຍັງ, ມັນຕ່າງກັບທະນາຄານທຸລະກິດແນວໃດເນາະ. ສະນັ້ນ ຂ້າພະເຈົ້າຂໍເຂົ້າພາບລວມເນາະ, ທະນາຄານແຫ່ງ ສປປ ລາວ ນີ້ ເວົ້າງ່າຍໆ ໃຫ້ບັນດາພໍ່ແມ່ປະຊາຊົນຮັບຮູ້ເຂົ້າໃຈງ່າຍໆ ກໍແມ່ນບ່ອນພິມເງິນ ເພື່ອຮັບໃຊ້ເສດຖະກິດຂອງປະເທດລາວຫັ້ນແຫຼະ, ບ່ອນພິມເງິນກີບເນາະ, ແລ້ວກໍເປັນການຈັດຕັ້ງທຽບເທົ່າກະຊວງເນາະ, ມີຖານະເປັນນິຕິບຸກຄົນ. ພາລະບົດບາດສຳຄັນແມ່ນມີສາມຢ່າງ ກໍຄື ອັນທີໜຶ່ງແມ່ນຄຸ້ມຄອງມະຫາພາກທາງດ້ານເງິນຕາ, ສອງ ຄຸ້ມຄອງທະນາຄານທຸລະກິດ ແລະ ສະຖາບັນການເງິນ, ຄຸ້ມຄອງ ແລະ ພັດທະນາລະບົບການຊຳລະ. ອັນນີ້ແມ່ນພາລະບົດບາດໃຫຍ່ໆ ໃນການຈັດຕັ້ງປະຕິບັດພາລະບົດບາດຄຸ້ມຄອງມະຫາພາກນີ້ ກະເປັນການນຳໃຊ້ຫຼາຍໆເຄື່ອງມືເຂົ້າໃນການຄຸ້ມຄອງເນາະ, ເຊັ່ນວ່າ ການບໍລິຫານປະລິມານເງິນເນາະ, ການບໍລິຫານອັດຕາດອກເບ້ຍ, ການບໍລິຫານສິນເຊື່ອທີ່ສະໜອງເຂົ້າສູ່ເສດຖະກິດ, ເງິນແຮຝາກບັງຄັບເນາະ, ນຳໃຊ້ພັນທະບັດຂອງທະນາຄານກາງ ຫຼືວ່າພັນທະບັດຢູ່ໃນຕະຫຼາດເປີດ ຕາມແຕ່ສະພາບເສດຖະກິດໜັກເບົາໃນແຕ່ລະໄລຍະເນາະ. ທັງນີ້ທັງນັ້ນກໍເພື່ອເຮັດໃຫ້ສະຖຽນລະພາບທາງດ້ານເງິນຕານີ້ມີຄວາມໝັ້ນຄົງ. ສຳລັບຢູ່ທ້ອງຖິ່ນນີ້ ກໍເປັນກົງຈັກທຽບເທົ່າກົມເນາະ, ຄືທະນາຄານແຫ່ງ ສປປ ລາວ ປະຈຳພາກ, ເຊິ່ງວ່າຢູ່ພາກໃຕ້ກໍແມ່ນທະນາຄານແຫ່ງ ສປປ ລາວ ປະຈຳພາກໃຕ້ ເຮັດໜ້າທີ່ໃນການຈັດຕັ້ງປະຕິບັດບັນດາລະບຽບການເນາະ ທີ່ທາງ ທລ ສູນກາງໄດ້ວາງລົງມາເນາະ. ນອກຈາກນັ້ນກໍເຮັດໜ້າທີ່ໃນການພັດທະນາລະບົບສະຖາບັນການເງິນຈຸລະພາກເນາະ, ການຄຸ້ມຄອງ ຫຼືວ່າການສົ່ງເສີມການເຂົ້າເຖິງບໍລິການທາງດ້ານການເງິນຂອງປະຊາຊົນຢູ່ໃນທ້ອງຖິ່ນ. ໃນຜ່ານມານີ້ເນາະ, ໃນຜ່ານມານີ້ ດັ່ງບັນດາທ່ານຮັບຮູ້ແລ້ວວ່າ ສປປ ລາວ ນີ້ກໍຖືກກະທົບຈາກພາວະເສດຖະກິດຢ່າງໜັກໜ່ວງ ໄລຍະ 2-3 ປີຜ່ານມານີ້, ເຊິ່ງວ່າທະນາຄານແຫ່ງ ສປປ ລາວ ກໍເຮັດໜ້າທີ່ໂດຍກົງໃນການແກ້ໄຂບັນຫາວິກິດການທາງດ້ານເສດຖະກິດໃນຄັ້ງນີ້ເນາະ. ເຊິ່ງວ່າວິກິດການດັ່ງກ່າວມັນເກີດຂຶ້ນຈາກຄວາມບໍ່ສົມດຸນກັນລະຫວ່າງການສະໜອງ ແລະ ຄວາມຕ້ອງການເງິນຕາຕ່າງປະເທດຢູ່ໃນເສດຖະກິດເນາະ. ສະນັ້ນ ການແກ້ໄຂບັນຫາຂອງທະນາຄານ ສປປ ລາວ ນີ້ກໍແກ້ໄຂຢູ່ສອງຈຸດ, ກໍຈຸດທີໜຶ່ງກໍແກ້ໄຂດ້ານຄວາມຕ້ອງການເນາະ. ໃນການແກ້ໄຂດ້ານຄວາມຕ້ອງການນີ້ ກໍນຳໃຊ້ເຄື່ອງມືນະໂຍບາຍເງິນຕານີ້ກະທົບໃສ່ ເຊັ່ນວ່າ ການຄຸ້ມຄອງປະລິມານເງິນໃນຂອດຈະລາຈອນເນາະ, ການຄວບຄຸມສິນເຊື່ອ, ການກຳນົດອັດຕາເງິນແຮຝາກບັງຄັບທີ່ເໝາະສົມເນາະ, ແລ້ວກະການອອກພັນທະບັດທະນາຄານກາງໃນອັດຕາດອກເບ້ຍທີ່ສູງກວ່າປົກກະຕິ ແລ້ວກະກຳນົດອັດຕາດອກເບ້ຍເງິນກູ້ເງິນຝາກໃຫ້ບັນດາສະຖາບັນການເງິນເນາະ ເປັນດອກເບ້ຍນະໂຍບາຍ ເຊິ່ງວ່າທະນາຄານທຸລະກິດສາມາດປັບໃຊ້ໃນຂອບເຂດທີ່ທະນາຄານແຫ່ງ ສປປ ລາວ ວາງອອກເນາະ. ແລ້ວກະອັນທີສອງ ກະການແກ້ໄຂດ້ານການສະໜອງ. ໃນການແກ້ໄຂດ້ານການສະໜອງນີ້ ກະເພື່ອເຮັດແນວໃດໃຫ້ມີທຶນ ມີເງິນຕາຕ່າງປະເທດສະໜອງໃຫ້ເສດຖະກິດນີ້ ກະເລີ່ມຈາກການຕິດຕາມການຄຸ້ມຄອງລາຍຮັບຈາກການສົ່ງອອກ, ການສ້າງລະບຽບການກ່ຽວຂ້ອງກັບການນຳເຂົ້າເງິນຕາຜ່ານບັນຊີສະເພາະ, ໂດຍສະເພາະແມ່ນເງິນຕາທີ່ໄດ້ຈາກການສົ່ງອອກສິນຄ້າ ແລະ ການບໍລິການເນາະ, ໃຫ້ຜູ້ປະກອບການທີ່ເຮັດໜ້າທີ່ໃນການນຳເຂົ້າສົ່ງອອກນີ້ນຳໃຊ້ບັນຊີສະເພາະໃຫ້ຫຼາຍ. ຫຼາຍທີ່ສຸດເທົ່າຈະຫຼາຍໄດ້ເນາະ ແລະ ກຳນົດເວລາໃຫ້ຜູ້ສົ່ງອອກຕ້ອງນຳເງິນເຂົ້າມາປະເທດເນາະ ຊຶ່ງວ່າໃນແຕ່ລະປະເພດສິນຄ້າກໍກຳນົດທີ່ແຕກຕ່າງກັນ ແລະ ກໍພ້ອມດຽວກັນນັ້ນກໍສົ່ງເສີມໃຫ້ບັນດາຜູ້ປະກອບການທີ່ນຳເງິນເຂົ້າຈາກຕ່າງປະເທດນັ້ນ ໂດຍສະເພາະແມ່ນການນຳເຂົ້າຈາກລາຍຮັບຈາກການສົ່ງອອກ ຕ້ອງຂາຍເງິນຕາໃຫ້ທະນາຄານທຸລະກິດໃນອັດຕາສ່ວນທີ່ທະນາຄານແຫ່ງ ສປປ ລາວ ກຳນົດໄວ້ຕາມແຕ່ລະປະເພດສິນຄ້າເນາະ. ສຳລັບຢູ່ທ້ອງຖິ່ນນີ້ ທາງພວກເຮົານອກຈາກປະຕິບັດຄຳສັ່ງຄຳແນະນຳ ຫຼືວ່ານະໂຍບາຍຂອງຂັ້ນເທິງແລ້ວ ກໍໄດ້ສົ່ງພະນັກງານທະນາຄານນີ້ລົງໄປປະຈຳຢູ່ດ່ານສາກົນເນາະ ຢູ່ທົ່ວສີ່ແຂວງພາກໃຕ້ເນາະ ເພື່ອເຮັດແນວໃດໃຫ້ຄວາມຮູ້ຄວາມເຂົ້າໃຈແກ່ກັບບັນດາຜູ້ປະກອບການໃນການນຳເງິນຕາຕ່າງປະເທດເຂົ້າມາ ແລະ ກະຜ່ານລະບົບບັນຊີສະເພາະທີ່ທາງທະນາຄານ ສປປ ລາວ ໄດ້ເປີດໃຫ້ຜູ້ນຳເຂົ້າສົ່ງອອກໃຊ້ບໍລິການນັ້ນເນາະ. ຜົນຂອງການແກ້ໄຂບັນຫາທາງດ້ານເສດຖະກິດນີ້ເນາະ ຜ່ານການນຳໃຊ້ມາດຕະການຕ່າງໆ ເຄື່ອງມືຕ່າງໆ ເຂົ້າໃນເສດຖະກິດນີ້ ກໍເຮັດໃຫ້ສະຖຽນລະພາບທາງດ້ານເງິນຕາ ສະຖຽນລະພາບທາງດ້ານເສດຖະກິດດີຂຶ້ນຫຼາຍເນາະ. ເຊິ່ງວ່າຄັງສຳຮອງຂອງພວກເຮົາມາເຖິງປັດຈຸບັນນີ້ກໍກຸ້ມການນຳເຂົ້າຢູ່ 6 ເດືອນ ເຊິ່ງວ່າເປັນສູງສົມຄວນເນາະ. ເຊິ່ງມາດຕະຖານຂັ້ນຕ່ຳກໍຢູ່ປະມານ 3 ເດືອນ. ຄັນເຮົາຄັງສຳຮອງກຸ້ມການນຳເຂົ້າ 3 ເດືອນ ກໍຖືວ່າເປັນຢູ່ໃນມາດຕະຖານທົ່ວໄປເນາະ ສາມາດເຮັດໃຫ້ສະພາບປົກກະຕິເນາະ ເຮັດໃຫ້ສະພາບການນຳເຂົ້າ ຫຼືວ່າສະພາບເງິນຕານີ້ສາມາດຢູ່ໃນພາວະປົກກະຕິໄດ້. ແຕ່ພວກເຮົາກຸ້ມຢູ່ 6 ເດືອນນີ້ກໍຖືວ່າສູງສຳລັບເສດຖະກິດຂອງພວກເຮົາ. ໜີ້ສິນຕ່າງປະເທດນີ້ກໍຫຼຸດລົງຫຼາຍເນາະ. ພາວະເງິນເຟີ້ມາເຖິງປັດຈຸບັນນີ້ ຮອດເດືອນມັງກອນ 2026 ນີ້ ກໍຫຼຸດລົງມາເປັນ 5.6 ເປີເຊັນ ຈາກ 40 ກວ່າເປີເຊັນໃນປີ 2024 2022 2023 ໄລຍະນັ້ນ ເຮົາກໍລົງມາເຫຼືອແຕ່ 5.6 ເປີເຊັນ. ອັດຕາແລກປ່ຽນມີຄວາມສະຫງົບໂດຍພື້ນຖານໃນປັດຈຸບັນ. ເງິນຝາກຂອງທະນາຄານນີ້ຂະຫຍາຍຕົວຢູ່ 16.53 ເປີເຊັນເນາະ, ສຳລັບສະຖາບັນການເງິນຂະຫຍາຍຕົວຢູ່ 21 ເປີເຊັນ ທຽບໃສ່ປີ 2024. ສິນເຊື່ອທະນາຄານທຸລະກິດຂະຫຍາຍຕົວຢູ່ປະມານ 12.23 ເປີເຊັນ ແລະ ສະຖາບັນການເງິນຂະຫຍາຍຕົວ 18 ເປີເຊັນ ທຽບໃສ່ 2024. ອັນນີ້ກໍເປັນໝາກເປັນຜົນຂອງການແກ້ໄຂບັນຫາທາງດ້ານເສດຖະກິດນີ້, ຊຶ່ງວ່າໃນພາວະທີ່ເສດຖະກິດມີຄວາມຝືດເຄືອງ, ມີຄວາມຫຍຸ້ງຍາກຫັ້ນ, ການລົງທຶນໃນສິນເຊື່ອ ຫຼືວ່າການຝາກເງິນນີ້ກໍມີໜ້ອຍເນາະ. ມາເຖິງປັດຈຸບັນນີ້ ຄວາມເຊື່ອໝັ້ນຂອງລະບົບທະນາຄານກໍດີຂຶ້ນ, ການປ່ອຍສິນເຊື່ອກໍຂະຫຍາຍຕົວຂຶ້ນ, ການລົງທຶນເຂົ້າໃນເສດຖະກິດຕ່າງໆ ຜ່ານສິນເຊື່ອນີ້ກໍເຫັນວ່າມີການຂະຫຍາຍຕົວ. ການນຳເຂົ້າທຶນໃນປີ 2025 ເທົ່າກັບ 72.86 ລ້ານໂດລາ ໃນທົ່ວປະເທດເນາະ. ການລົງທຶນຈາກສິນເຊື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນນີ້ ຢູ່ສຳລັບແຂວງຈຳປາສັກພວກເຮົານີ້ກໍແມ່ນເທົ່າກັບ 253.3 ຕື້ກີບເນາະ ໃນໄລຍະ 3 ປີ, ຊຶ່ງວ່າມັນຈະຊ້າໃນໄລຍະຂອງປີ 2023 ເນື່ອງຈາກວ່າສະພາບເສດຖະກິດຄືໄດ້ເວົ້າມາເບື້ອງຕົ້ນຫັ້ນເນາະ ແລະ ໃນປີ 2024 2025 ສະພາບການກໍຄ່ອຍດີຂຶ້ນ, ການລົງທຶນກໍດີຂຶ້ນຫຼາຍ. ສຳລັບວຽກງານກ່ຽວຂ້ອງກັບການຄຸ້ມຄອງ ແລະ ພັດທະນາສະຖາບັນການເງິນນີ້ເນາະ, ທະນາຄານແຫ່ງ ສປປ ລາວ ປັດຈຸບັນຢູ່ແຂວງຈຳປາສັກມີທັງໝົດ 49 ແຫ່ງ. ໃນນີ້ທະນາຄານມີຢູ່ 15 ແຫ່ງ, ໜ່ວຍບໍລິການຢູ່ຫ້າແຫ່ງ, ຕູ້ ATM 103 ໜ່ວຍເນາະ. ສະຖາບັນການເງິນຈຸລະພາກມີຢູ່ 35 ແຫ່ງ, ບໍລິສັດເຊົ່າສິນເຊື່ອແປດແຫ່ງ, ສະຫະກອນສິນເຊື່ອ ແລະ ເງິນຝາກປະຢັດສີ່ແຫ່ງ, ກວມເອົາການບໍລິການຢູ່ຫົກເມືອງ ແລະ ອີກເມືອງໜຶ່ງກຳລັງກຽມຂະຫຍາຍເຂົ້າໄປ ຄືເມືອງຊະນະສົມບູນ ຈະຂະຫຍາຍຕົວ ຈະລົງທຶນຢູ່ ຈະສ້າງຕັ້ງໜຶ່ງແຫ່ງໃນປີນີ້ເນາະ 2026 ເນາະ. ແລ້ວກະສິນເຊື່ອທັງໝົດຢູ່ໃນແຂວງຈຳປາສັກນີ້ ກວມເອົາຢູ່ 6,548 ຕື້, ກວມເອົາ 63 ເປີເຊັນຂອງສີ່ແຂວງພາກໃຕ້. ເງິນຝາກທັງໝົດມີຢູ່ 15,358.75 ຕື້ກີບ, ກວມເອົາ 65.37 ຂອງສີ່ແຂວງພາກໃຕ້. ສຳລັບທິດທາງໃນຕໍ່ໜ້ານີ້ເນາະ, ກະທາງທະນາຄານແຫ່ງ ສປປ ລາວ ນີ້ຈະພະຍາຍາມຄຸ້ມຄອງລາຍຮັບຈາກການສົ່ງອອກໃຫ້ໄດ້ຕາມຄາດໝາຍທີ່ຂັ້ນເທິງກຳນົດໄວ້ເນາະ, ຈະຊຸກຍູ້ໃຫ້ບັນດາຜູ້ປະກອບການສົ່ງອອກນີ້ຂາຍເງິນຕາຕ່າງປະເທດໃຫ້ທະນາຄານທຸລະກິດ ເພື່ອເຮັດແນວໃດໃຫ້ສາມາດສະໜອງເງິນຕາໃຫ້ກັບ ການນຳເຂົ້າສິນຄ້າຂອງຜູ້ປະກອບການນຳເຂົ້າສິນຄ້ານີ້ເນາະ ແລະ ຈະຮັກສາສະພາບອັດຕາແລກປ່ຽນໃຫ້ມີຄວາມສະຫງົບ, ຈະສືບຕໍ່ເຮັດໃຫ້ເງິນເຟີ້ຢູ່ໃນລະດັບຕ່ຳ ກໍຄືລະດັບໜຶ່ງຕົວເລກເນາະ, ຊຸກຍູ້ໃຫ້ທະນາຄານທຸລະກິດລະດົມເງິນຝາກ ແລະ ສະໜອງສິນເຊື່ອໃຫ້ທັນເໝາະກັບສະພາບເສດຖະກິດເນາະ ແລ້ວກໍຊຸກຍູ້ສົ່ງເສີມໃຫ້ທະນາຄານທຸລະກິດຂະຫຍາຍຕາໜ່າງການບໍລິການໃຫ້ທົ່ວເຖິງ ແລະ ຈະສົ່ງເສີມຫຼຸດຜ່ອນການນຳໃຊ້ເງິນສົດໄປເທື່ອລະກ້າວ. ໃນເມື່ອວ່າເນາະ ການລົງສະໝັກຄັ້ງນີ້ ຖ້າຫາກວ່າປະສົບຜົນສຳເລັດ, ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພໍ່ແມ່ປະຊາຊົນ ກໍຄືຜູ້ມີສິດເລືອກຕັ້ງຢູ່ໃນແຂວງຈຳປາສັກນີ້, ຂ້າພະເຈົ້າກໍມີຫຼາຍອັນຢາກຊ່ວຍແຂວງຈຳປາສັກເນາະ ໂດຍອາໄສຄວາມຮູ້ຄວາມສາມາດ ແລະ ປະສົບການນີ້, ເນື່ອງຈາກວ່າໃນວຽກງານຄຸ້ມຄອງ ແລະ ການພັດທະນາສະຖາບັນການເງິນນີ້ເນາະ ກໍຈະຮັກສາສະຖຽນລະພາບທາງດ້ານສະຖາບັນການເງິນນີ້ຕາມລະບຽບການ ແລະ ກໍຕາມຄວາມສ່ຽງເນາະ. ຢາກຈະມີຄວາມຄິດຢາກຈະເອົາສະຫະກອນການເງິນທີ່ເຂັ້ມແຂງນີ້ ຊຸກດັນທາງດ້ານການເງິນບໍ, ຊຸກດັນທາງດ້ານການບໍລິຫານການຕະຫຼາດໃຫ້ບັນດາສະຫະກອນປະເພດອື່ນເນາະ, ໂດຍສະເພາະແມ່ນສະຫະກອນການຜະລິດ, ສະຫະກອນການຄ້າ, ສະຫະກອນການບໍລິການ ຕາມທ່າແຮງຂອງແຕ່ລະທ້ອງຖິ່ນເນາະ, ໂດຍສະເພາະຢູ່ແຂວງຈຳປາສັກພວກເຮົາ ແລະ ແຂວງໃກ້ຄຽງໃນສີ່ແຂວງພາກໃຕ້ນີ້ ຕາມແຕ່ຈຸດທີ່ມີທ່າແຮງເນາະ. ເພາະວ່າຢູ່ໃນສີ່ແຂວງພາກໃຕ້ ໂດຍສະເພາະແມ່ນແຂວງຈຳປາສັກນີ້ ກະເລື່ອງສະຫະກອນນັບແຕ່ປີ 2012 ມາເຖິງປັດຈຸບັນນີ້ກະມີຄວາມເຂັ້ມແຂງຫຼາຍ. ໃນເບື້ອງຕົ້ນອາດຈະມີຄວາມຫຍຸ້ງຍາກແດ່, ແຕ່ມາເຖິງປັດຈຸບັນ ບັນດາສະຫະກອນທີ່ຄົງຕົວຢູ່ກະມີຊັບສິນຫຼາຍ, ມີການຝາກ, ມີການຖອນ, ມີຊັບສິນ, ມີທຶນຮອນຫຼາຍເນາະ, ຈົນບໍ່ສາມາດທີ່ນຳໃຊ້ຢູ່ໃນສະຫະກອນຕົວເອງໝົດເນາະ. ສະນັ້ນກໍມີຄວາມຈຳເປັນຕ້ອງໄດ້ສ້າງຄວາມຕ້ອງການໃນການນຳໃຊ້ເງິນຂອງສະຫະກອນເຫຼົ່ານັ້ນເນາະ, ຈະສົມທົບກັບພາກສ່ວນກ່ຽວຂ້ອງໃນການສ້າງກຸ່ມການຜະລິດເນາະ ທີ່ມີການຈັດຕັ້ງແໜ້ນໜາ, ມີລະບົບການຄຸ້ມຄອງພາຍໃນທີ່ຮັດກຸມເນາະ, ສ້າງສະຫະກອນລູກຂອງສະຫະກອນການເງິນຂຶ້ນ ເພື່ອຮອງຮັບເອົາສິນເຊື່ອຂອງທະນາຄານພັດທະນາຊົນນະບົດນີ້, ເຊິ່ງວ່າຕໍ່ໄປນີ້ກໍຕ້ອງໄດ້ປ່ອຍຜ່ານກຸ່ມການຜະລິດທີ່ເຂັ້ມແຂງ ແລະ ບັນດາສະຫະກອນ, ບັນດາກອງທຶນຕ່າງໆທີ່ມີຄວາມເຂັ້ມແຂງນີ້ເນາະ. ພ້ອມດຽວກັນນັ້ນກໍຮຽກຮ້ອງໃຫ້ມີການສົ່ງເສີມການທ່ອງທ່ຽວ ເພື່ອສ້າງແຮງຊື້ຢູ່ໃນຊຸມຊົນ, ຢູ່ໃນທ້ອງຖິ່ນຫັ້ນເນາະ. ແລ້ວກະສຳລັບຢູ່ພາກໃຕ້ນີ້ກໍຈະເຮັດໃຫ້ເປັນແບບຢ່າງເນາະ ສຳລັບໃຫ້ແກ່ພາກອື່ນໆເນາະ ໃນເບື້ອງຂອງການພັດທະນາສະຫະກອນການເງິນນີ້ເນາະ ສົມທົບກັບການພັດທະນາສະຫະກອນການຜະລິດອື່ນໆຫັ້ນເນາະ. ແລ້ວກະແຕ່ນີ້ຮອດປີ 2030 ນີ້ຈະໃຫ້ເປັນຮູບປະທຳເນາະ, ຈະໃຫ້ເປັນຮູບປະທຳ. ພ້ອມດຽວກັນນັ້ນກໍຈະສົ່ງເສີມ ແລະ ພັດທະນາກອງທຶນໃນທ້ອງຖິ່ນຫັ້ນເປັນສະຫະກອນບ້ານ ຫຼືວ່າສະຫະກອນຕາແສງໃຫ້ຫຼາຍຂຶ້ນເນາະ. ສະຫະກອນໃດທີ່ມີຄວາມເຂັ້ມແຂງ, ມີກ້ອນທຶນໃຫຍ່ ຕ້ອງໄດ້ຫັນເປັນສະຫະກອນເນາະ. ແລ້ວກໍຈະສົ່ງເສີມບົດບາດການນຳພາຂອງຕາແສງນີ້ໃນການເຕົ້າໂຮມກຳລັງແຮງ ເພື່ອເຮັດແນວໃດໃຫ້ສາມາດນຳພາການພັດທະນາເສດຖະກິດຢູ່ໃນທ້ອງຖິ່ນໄດ້ເນາະ. ບັດນີ້ສຳລັບການເຮັດໜ້າທີ່ເປັນ ສສຊ ຢູ່ສະພາແຫ່ງຊາດນີ້ເນາະ ກະອັນທີໜຶ່ງກໍຄິດວ່າຈະສາມາດຊ່ວຍບັນດາເພື່ອນ ສສຊ ນີ້ເບິ່ງບັນຫານະໂຍບາຍທາງດ້ານການພັດທະນາເສດຖະກິດບໍ, ເບິ່ງຄວາມສອດຄ່ອງ, ຄວາມກົມກຽວລະຫວ່າງນະໂຍບາຍເງິນຕາ ແລະ ນະໂຍບາຍງົບປະມານແຫ່ງລັດເນາະ, ວຽກງານພັດທະນາ ແລະ ສະຖາບັນການເງິນນີ້ ແລ້ວກໍເບິ່ງວຽກງານພັດທະນາຊົນນະບົດທີ່ນຳໃຊ້ແຫຼ່ງທຶນສິນເຊື່ອຕ່າງໆກະທົບໃສ່ເນາະ, ຈະຊ່ວຍເບິ່ງຂອດຂັ້ນທີ່ເປັນອຸປະສັກໃນການພັດທະນາ ກ່ຽວຂ້ອງກັບການພັດທະນາສະຖາບັນການເງິນ, ການພັດທະນາຢູ່ທ້ອງຖິ່ນ ຢູ່ໃນຊົນນະບົດພວກເຮົານີ້ ຈະມີຄວາມສາມາດເຮັດໄດ້ຫຼາຍຂຶ້ນ. ການຮັບຮູ້ ແລະ ຄວາມເຂົ້າໃຈບັນຫາຂອງການນິຕິບັນຍັດກ່ຽວຂ້ອງກັບວຽກງານເງິນຕາ, ວຽກງານທະນາຄານ, ສະຖາບັນການເງິນ ກໍຈະຫຍັບເຂົ້າຫາກັນຫຼາຍຂຶ້ນ, ຫຼຸດຜ່ອນຊ່ອງວ່າງທີ່ມັນກວ້າງໃນໄລຍະຜ່ານມາໃຫ້ເຈາະເຂົ້າຫຼາຍຂຶ້ນ. ການແກ້ໄຂບັນຫາກ່ຽວຂ້ອງກັບສະຖາບັນການເງິນ, ກ່ຽວຂ້ອງກັບທະນາຄານ ກະຈະໄປຖືກທິດຖືກລວງຫຼາຍຂຶ້ນເນາະ, ແລ້ວກະຫຼຸດຊ່ອງວ່າງວຽກງານທະນາຄານ, ສະຖາບັນການເງິນກັບປະຊາຊົນ, ກັບລະບົບທະນາຄານ ແລະ ຂອດຂັ້ນຕ່າງໆເນາະ. ຄວາມເຊື່ອໝັ້ນຂອງຜູ້ໃຫ້ທຶນຕ່າງປະເທດນີ້ຕໍ່ການພັດທະນາລະບົບສະຫະກອນ ກະຈະດີຂຶ້ນເນາະ, ເພາະວ່າຖ້າວ່າຜູ້ນຳພາເຮັດຕົວຈິງ ເຂົາເປັນມີບົດບາດໃນສະພາປະຊາຊົນນີ້ເນາະ. ແລ້ວກະນອກຈາກນີ້ຈະສາມາດຊ່ວຍວຽກງານສ້າງນິຕິກຳ, ການຮັບຮອງ, ການສ້າງກົດໝາຍ ແລະ ຮັບຮອງກົດໝາຍນີ້ເນາະ, ເພາະວ່າມີປະສົບການດ້ານນີ້ກໍຫຼາຍສົມຄວນ, ເຊິ່ງວ່າເພາະວ່າເຄີຍເປັນພະນັກງານນິຕິກອນຢູ່ໃນທະນາຄານແຫ່ງ ສປປ ລາວ ແລະ ເປັນຫົວໜ້າກົມນິຕິກຳມາກ່ອນເນາະ ແລ້ວກໍມີພື້ນຖານທາງດ້ານເສດຖະກິດອື່ນໆ ກໍອາດຈະສາມາດຊ່ວຍເຫຼືອໄດ້ເນາະ. ທ້າຍນີ້ກໍຢາກຂໍຝາກນຳພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງໃນແຂວງຈຳປາສັກເນາະ ໃຫ້ເຂົ້າໃຈວ່າທຸກໆທ່ານ ແຕ່ລຳດັບທີ 1 ຮອດລຳດັບທີ 20 ນີ້ ກໍລ້ວນແລ້ວແຕ່ເປັນຜູ້ທີ່ມີຄວາມຮູ້ຄວາມສາມາດເນາະ ມີປະສົບການຜ່ານວຽກງານມາຫຼາຍ ກະໃຫ້ບັນດາພໍ່ແມ່ພີ່ນ້ອງພິຈາລະນາເລືອກເນາະ ແລະ ສຳລັບຂ້າພະເຈົ້ານີ້ກໍຈະຂໍມີຄຳກອນບາງຢ່າງໃຫ້ບັນດາທ່ານເນາະ ກໍຄືວ່າ ຖ້າທ່ານມັກຜູ້ໃຫຍ່ກໍໃຫ້ຮັກສາເອົາເດີ ຖ້າວ່າທ່ານມັກຜູ້ກາງກໍໃຫ້ຮັກສາໄວ້ເນາະ ຖ້າວ່າເບີທີ 18 ນີ້ພໍໃຊ້ກໍຮັກສາໄວ້ແດ່ເດີ. ຂໍຂອບໃຈ.